ອັນນີ້ລະມາຮອດນີ້ເດີ ມາຮອດ ທາງແວະຖ້ຳປາຜາເນາະ ທາງແວະຖ້ຳປາຜາ ຖ້ຳປາເຊື່ອມ ກໍຖືວ່າລ້ຽວເຂົ້າໄປທາງນີ້ ມັນໄປຖ້ຳປາຜາ ຖ້ຳປາເຊື່ອມ ໄປ ວັດເມືອງພອນເນາະ ຖ້ຳພະຈັນ. ອັນນີ້ລະປະມານພະເລາະລະຊິຂຶ້ນໄປພຸ້ນລະ ເໜືອພຸ້ນລະເນາະ ແຖວ ມະຫາໄຊຍົມມະລາດ ຈຸດປະສົງກໍວ່າຊິໄປ ເບິ່ງແຫຼ່ງທ່ອງທ່ຽວຫັ້ນລະເນາະ. ເອົາ ໄປເບິ່ງພ້ອມພໍ່ບ້ານພາເລາະເລີຍເນາະ ວ່າມັນຊິເປັນແນວໃດເນາະ. ທ່ານຜູ້ຊົມເອີຍ ໄດ້ມາຮອດມາເຖິງແລ້ວເດີ ໄດ້ມາຮອດມາເຖິງລະ ຂຸນນ້ຳຄຳດິບເນາະ ແຫຼ່ງທ່ອງທ່ຽວຂຸນນ້ຳຄຳດິບ ບ້ານເລົ່າ ເມືອງມະຫາໄຊ ແຂວງຄຳມ່ວນ. ບໍ່ແມ່ນບ້ານນາຄຳເດີ ບ້ານເລົ່າເດີ. ມາຫຍັງອັນນີ້ ຂົວໂຊກຖາວອນ ມັນມີສະພານເນາະ ມີສະພານທ່ອງທ່ຽວ. ເອົາ ໄດ້ມາຮອດມາເຖິງແລ້ວ ກໍຫາຮອດ ປະຕູໂຂງ ຫາຮອດປ້າຍເພິ່ນເນາະ ປ້າຍເພິ່ນຊີ້ບອກ ເພິ່ນລະໄປ ພຸ້ນລະ ຂຶ້ນພຸ້ນລະ ພູສູງໆພຸ້ນລະ ທ່ານຜູ້ຊົມເອີຍ. ຈັ່ງວ່າ ມໍເຕີໄຊນີ້ຈະຂຶ້ນໄດ້ຫຼືບໍ່ເນາະ ມັນສູງເນາະ. ພຸ້ນລະທ່ານຜູ້ຊົມເອີຍ ໂອ້ ເອົາ ຕາມພໍ່ບ້ານພາເລາະໄປເລີຍເນາະ ວ່າຊິຂຶ້ນໄດ້ຫຼືບໍ່ເນາະ. ຄັນບໍ່ຂຶ້ນບໍ່ໄດ້ກໍກັບລົງມາເນາະ ທ່ານຜູ້ຊົມເນາະ. ທ່ານຜູ້ຊົມເອີຍ ໄດ້ມາຮອດມາເຖິງແລ້ວເດີ ຮອດປະຕູໂຂງທາງເຂົ້າແລ້ວເດີ ນີ້ເດີ. ເພິ່ນກໍໃຫ້ ຊື້ປີ້ຜ່ານປະຕູເນາະ ເປັນເງິນກີບລາວເຮົາລະ10,000 ກີບເດີທ່ານຜູ້ຊົມເດີ ກໍບໍ່ຫຼວງບໍ່ຫຼາຍເນາະ ພໍໄປພໍມາ ພໍໄປພໍມາ. ອັນນີ້ແຫຼະຄືປ້າຍເພິ່ນ ມັນມີມາຫຍັງມາຫຍັງເພິ່ນຢູ່ນີ້ລະ ຂໍ້ຫ້າມເພິ່ນອັນໃດເຮັດອັນໃດ ເພິ່ນຫ້າມເອົາຫຍັງໄດ້ເຂົ້າໄປເນາະ ມີແນວໃດ ມີແນວໃດ ເອົາ ເຂົ້າໄປຊື້ປີ້ນຳເພິ່ນກໍເດີທ່ານຜູ້ຊົມເດີ. ບ້ານອື່ນມາຂຶ້ນພູຂຶ້ນຜາ ມາຮອດມາເຖິງແລ້ວນີ້ໄດ໋. ຮະ ສະບາຍດີ ສະບາຍດີ ສະບາຍດີ. ກະປັດຈຸບັນນີ້ກະຄົນກະເຂົ້າມາຫຼາຍຢູ່ບໍ່? ຮະ ສະບາຍດີທ່ານຜູ້ຊົມ ໄດ້ມາຮອດມາເຖິງບໍລິເວນ ແຫຼ່ງທ່ອງທ່ຽວຂຸນນ້ຳຄຳດິບແລ້ວເດີ. ອັນນີ້ລະບໍລິເວນ ເຮືອນຊານ ເດີ່ນສະຖານທີ່ທ່ອງທ່ຽວເນາະ ກໍຢູ່ນີ້ກໍເພິ່ນກໍກຳລັງເຮັດ ສວນດອກໄມ້ເນາະ ສວນດອກໄມ້ ສວນອີ່ຫຍັງເນາະ ບ່ອນທ່ຽວບ່ອນຊົມຫັ້ນລະ ແລ້ວກໍມີຕູ້ ນີ້ລະ ມັນເປັນອັນ ການດຶງດູດເນາະ ເປັນການດຶງດູດ ໃຫ້ແຂກຕ່າງດ້າວເຂົ້າຕ່າງໄກເນາະ ໄດ້ມາທ່ຽວມາຊົມ ແລ້ວກະມາຫຼິ້ນນ້ຳເນາະ. ຄັນລະດູຮ້ອນມາກະເດ້ ມັນກະເພິ່ນເຮັດເປັນພັກເດີ ເດີ ພັກໂຕນັ້ນ ຫຼິ້ນໂຕນີ້ ແລ້ວກະພັກໂຕນີ້ອີກ ພັກໂຕນີ້ໄຫຼລົງໄປພີ້ ກະແລ້ວແຕ່ຜູ້ໃດຢາກ ຫຼິ້ນຢາກຊົມເນາະ. ອັນນີ້ຕາມເບິ່ງລະມັນຊິເປັນອັນ ດຶງດູດເນາະ. ສະບາຍດີ ພີ່ໆນ້ອງໆເນາະ. ມື້ນີ້ລະ ພໍ່ບ້ານພາເລາະລະໄດ້ພາທ່ານຜູ້ຊົມ ມາ ແຫຼ່ງທ່ອງທ່ຽວເນາະ. ແຫຼ່ງທ່ອງທ່ຽວແຫ່ງນີ້ລະ ມັນເປັນແຫຼ່ງທ່ອງທ່ຽວອັນນັ້ນນະ ຂຸນນ້ຳດິບເດີ ຢູ່ທີ່ບ້ານນາຄຳ ເມືອງທ່າແຂກ ແຂວງຄຳມ່ວນ. ເດ້ ຄືປ້າຍໂຄສະນາເພິ່ນເດີ. ມັນເປັນ ແຫຼ່ງທ່ອງທ່ຽວເນາະ ເພິ່ນເວົ້າວ່າຂົວໂຊກຖາວອນເນາະ. ນັ້ນລະ ເປັນຂົວເດີ ສະພານ ຢູ່ທີ່ອັນນີ້ລະ ມັນເທິງພູເທິງຜາໄປນະ. ຄັນລົດຜູ້ໃດບໍ່ແຮງແນ່ລະ ຖືວ່າ ມາບໍ່ໄດ້ເດີ. ລົດຜູ້ໃດບໍ່ແຮງແດ່ລະມາບໍ່ໄດ້. ອັນນີ້ບອກໃຫ້ທ່ານຜູ້ຊົມ FC ເນາະ ພາຍໃນ ຫຼື ຕ່າງປະເທດ ຄັນເປັນລົດກະບະລະຊິບໍ່ເປັນຫ່ວງປານໃດເນາະ. ຄັນລົດຕູ້ ລົດຮຸນໄດນີ້ລະ ຄັນຖ້າລົດເກົ່າ ລົດເພໆຫຼາຍແດ່ລະມາບໍ່ໄດ້ ເພາະວ່າມັນຈຸຊັນ. ທ່ານຜູ້ຊົມເອີຍ ສະບາຍດີບ່າວແປງ. ສະບາຍດີ ສະບາຍດີ. ສະບາຍດີ. ມັນເລາະຮອດໃສແລ້ວດຽວນີ້? ໂອ້ຍ ເລາະຮອດທຸກພຸ້ນລະ. ໂອ້ ມີຫຍັງແດ່ເປັນໜ້າປະທັບໃຈເນາະ? ມີບ່ອນອາບນ້ຳ ບ່ອນດື່ມ ບ່ອນຫຍັງກໍມີຫຼາຍຢູ່ ຮັກແຂກກໍທັນວ່າມື້ນີ້. ບໍ່ ໄປເລາະໄປທົ່ວເລີຍ. ອັນນີ້ລະມັນເປັນບ່ອນເດີ ນັ່ງຫຼິ້ນນັ່ງຫົວເດີ. ເພິ່ນກໍເທພື້ນເທອັນນັ້ນຄັກແດ່ເນາະ. ໂອ້ຍ ສະອອນແຕ່ຕົ້ນໄມ້ລຳທານເນາະ ທ່ານຜູ້ຊົມເນາະ. ໂອ້ ບໍ່ ຕົ້ນໃດກໍບໍ່ມີ ຕົ້ນນ້ອຍໆ ເປັນຕົ້ນ ເປັນຕົ້ນເປືອຍ. ໂຕນີ້ນະ ສົງໄສຕົ້ນ ຢູ່ປະເທດເພື່ອນບ້ານວ່າຕົ້ນນາງກະທຽມມັນເນາະ. ສະບາຍດີ ສະບາຍດີ. ໂອ້ ພິລຶກແທ້ນີ້ ໂອ້ ນ້ຳຄັກເນາະ. ມັນບໍ່ນັ່ງຫຼິ້ນນັ່ງຫົວ ຄັກກໍເລີຍມານັ່ງເບິ່ງວ່າ ຄັກອີ່ຫຼີຫຍັງວະ. ເສຍດາຍແຕ່ບໍ່ໄດ້ເອົາແບັດມານຳເນາະ. ອັນເອົາແບັດມານຳ ໂອ້ ຄັກແລ້ວ. ຄັກແລ້ວ. ມາ ມາ ມາ. ສະບາຍດີທ່ານຜູ້ຊົມເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານພາເລາະລະໄດ້ພາທ່ານຜູ້ຊົມເນາະ ມາທ່ຽວແຫຼ່ງທ່ອງທ່ຽວຂຸນຄຳດິບເນາະ ຢູ່ທີ່ບ້ານເລົ້ານາຄຳນີ້ລະເນາະ ເມືອງທ່າແຂກ ແຂວງຄຳມ່ວນ. ມາ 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 ມາຫຼິ້ນນຳກັນເດີ ທ່ານຜູ້ຊົມເດີ. ເປັນບັນຍາກາດມ່ວນຊື່ນຢູ່ເນາະ ແຕ່ວ່າຄົນນັກທ່ອງທ່ຽວລະບໍ່ມາຫຼາຍມື້ນີ້. ເນື່ອງຈາກມັນບໍ່ແມ່ນວັນເສົາວັນທິດເນາະ ເປັນມື້ນີ້ວັນສຸກ ກໍຖືວັນສຸດສັບປະດາແລ້ວເນາະ. ພຸ້ນລະປີໃໝ່ ເດືອນ 5 ສົງການລະມາຫຼິ້ນມາທ່ຽວເດີ ພາລູກພາເຕົ້າ ພາແຟນເນາະ ມາຫຼິ້ນນ້ຳ. ໂອ້ ຄັກຫຼາຍ ທີ່ຜ່ານປະຕູກໍບໍ່ແພງເດີ ທ່ານຜູ້ຊົມເດີ. 10,000 ກີບ ຫຼືວ່າ 10,000 ກີບ. ຫຼາຍບ່ອນຫຼາຍທີ່ ບ່ອນທ່ຽວບ່ອນຊົມ ພູຕີນ ພູຜາປ່າໄມ້ ປ່າໄມ້ ຕຶບໜາເນາະ. ອັນນີ້ອີກທາງເຂົ້າ ທາງເຂົ້າຂຸນຄຳນ້ຳດິບເນາະ. ທາງເຂົ້າຂຸນຄຳນ້ຳດິບ ເພິ່ນມີອະນຸລັກໄວ້ ອະນຸລັກໄວ້ລະເປັນແຄນເດີ ເປັນແຄນ ເປັນແຄນ ເປັນແຄນ. ໂອ້ ແຄນເພິ່ນກໍໃຫຍ່ຂະໜາດເນາະ. ອັນລະມັນເປັນສວນ ອັນນີ້ມັນຫຍັງ ອັນນີ້ບ້ານແມ່ນຫຍັງ ບ້ານນາກອກບໍ ອັນນີ້ເມືອງມະຫາໄຊ ແຂວງຄຳມ່ວນເນາະ. ອັນນີ້ລະມັນເປັນກອກເດີ ມັນເປັນກອກ. ອັນນີ້ບ້ານນາກອກ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ລະຕຳນານຂອງເພິ່ນລະ ກະໂຕກອກລະຢູ່ບ້ານ ອັນນີ້ລະເດີ ບ້ານນາກອກນີ້ລະເດີ ຫຼືວ່າຫຼັກ 7 ມະຫາໄຊນີ້ລະ. ມັນມີຮູກອກຢູ່ພຸ້ນ ເທິງພູເທິງຜາສູງໆພຸ້ນ ເຮົາຄ່ອຍໄປແຕ່ດິນພຽງກະເຫັນຢູ່ເນາະ ຫາກແຕ່ວ່າເປັນຫີນຢູ່ພຸ້ນນະ. ເພິ່ນໄດ້ເອົາມາ ອັນນີ້ເນາະ ເຮັດອັນນັ້ນ ສຳຮອງເນາະ ເຮັດສຳຮອງມາໃຫ້ແຂກທ່ານຜູ້ຊົມທັງຫຼາຍເນາະ. ອັນນີ້ເປັນແຄນເດີ ເປັນແຄນ ເປັນແຄນ. ນີ້ມັນເປັນ ຂົວເນາະ ຂົວແຫ່ງທີສອງ ຂົວແຫ່ງທີສອງນີ້ຖືວ່າທາງເໜືອນ້ຳເນາະ ຢູ່ຄ່ຳນ້ຳດິບນີ້ລະ ທ່ານຜູ້ຊົມ. ພຸ້ນ ຫ້ວຍນະຍັງພຸ້ນ ຍັງຍືດຍາວບັກໄກໄປທາງພຸ້ນລະ ພຸ້ນ ມີກະທ່ອມ ຜູ້ໃດຢາກລົງຫຼິ້ນນ້ຳຫຼິ້ນໃນ ພາຍເຮືອພາຍແພເນາະ ເຮືອກໍມີ. ອັນນີ້ລະເພິ່ນໄວ້ຮອງຮັບນັກທ່ອງທ່ຽວເນາະ ຢາກມາສຳຜັດກັບເຮືອເນາະ. ຢາກມາສຳຜັດກັບເຮືອນະ ມັນມີຢູ່ນີ້ເດີ ເຮືອພາຍນີ້ເດີ ມັນມີຢູ່ໜຶ່ງ ສອງ ສາມ ສີ່ ຫ້າ ມັນມີຢູ່ຫ້າລຳເດີ ເຮືອເດີ ກໍຊິບັນຈຸໄດ້ປະມານໝ່ອງສາມສີ່ຄົນນີ້ລະເນາະ ຜູ້ໜຶ່ງ ລຳໜຶ່ງເນາະ. ເປັນລັກສະນະວ່າຄອບຄົວ ມາຫຼິ້ນນ້ຳຫຼິ້ນໃນ. ຄຸ້ມນ້ຳຄຳດິບ ຄຸ້ມນ້ຳຄຳດິບ ມາຮອດແລ້ວ. ເປັນຄືຈັ່ງຊີ້ນະເດີ. ທາງເໜືອນີ້ກະ ທາງເໜືອນ້ຳເນາະ ມີພູມີຜາ. ໂອ້ຍ ສູງຊັນເພິ່ນ ທ່ານຜູ້ຊົມເອີຍ. ແລ້ວກະລົງມານີ້ມັນກະມີນ້ຳໂຕນຕາດ ນີ້ລະນ້ຳໂຕນຕາດ ຢູ່ທີ່ຂຸນນ້ຳດິບເນາະ ບ້ານເຫຼົ່າ ບ້ານເຫຼົ່ານາຄຳມາລະ ມັນຕິດດຽວເນາະ ເຫຼົ່ານາຄຳ. ແຫຼ່ງທ່ອງທ່ຽວຂຸມນ້ຳຄຳດິບເນາະ ແຫຼ່ງທ່ອງທ່ຽວຂຸມນ້ຳຄຳດິບ. ທ່ານຜູ້ຊົມເອີຍ ມີໂຕະມີຕັ່ງ ແມ່ນໃຜຢາກມາຖ່າຍຮູບຖ່າຍຮອຍເນາະ ຖ່າຍຮູບຖ່າຍຮອຍນະມາໄດ້ເດີ. ອັນນີ້ນະມັນເປັນແຫຼ່ງທ່ອງທ່ຽວຢູ່ ອັນນີ້ລະບ້ານນີ້ເນາະ ຢູ່ບ້ານເຫຼົ່າ ບ້ານເຫຼົ່ານາຄຳ. ນີ້ແຫຼະ ມັນມີພູມີຜາ ຍັງມີໜ່ວຍສູງອີກ ຢູ່ນີ້ກະໂຕເທິງພູເດີ. ເທິງພູ ແຕ່ວ່າມັນມີຫ້ວຍນ້ຳ ຫ້ວຍນ້ຳລຳຄອງພຸ້ນລະ ເທິງພູເທິງຜາ ບາງສູງ. ໂອ້ໂຫ ອັນນີ້ລະມັນເປັນສວນເນາະ. ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ທາງພໍ່ບ້ານພາເລາະໄດ້ມາເກັບພາບບັນຍາກາດເນາະ ຕັ້ງແຕ່ຕົ້ນຈົນຈົບພຸ້ນລະເນາະ ຕັ້ງແຕ່ເຊົ້າຈົນປັດຈຸບັນນີ້ກໍຢູ່ລາວໆ 12 ໂມງເນາະ. ທັງໝົດທັງມວນກະການຖ່າຍທຳກະພໍປະມານນັ້ນລະທ່ານຜູ້ຊົມເອີຍ. ຂໍຈາກນີ້ໄປກະຂໍອະນຸຍາດນຳທ່ານຜູ້ຊົມເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໄດ້ບັ້ນໄດ້ບືນມາລະ ພໍ່ບ້ານພາເລາະກະຂຶ້ນພູລົງຫ້ວຍມາເນາະ. ຫາກ່ອນຊິຈາກກັນໄປກະຂໍຝາກທຳມະດາພີ່ໆ ນ້ອງໆ ພໍ່ແມ່ທັງຫຼາຍເນາະ ຄ່ອຍເຫັນຊ່ອງພໍ່ບ້ານພາເລາະແລ້ວ ແລ້ວກະກົດໄລ້ກົດແຊເນາະ ກົດກະດິ່ງຕິດຕາມແດ່ເດີ ພໍໃຫ້ພໍ່ບ້ານພາເລາະເປັນກຳລັງໃຈເນາະ. ຄັນວ່າສະບາຍດີ.